ທ່ຽວນະຄອນໄກສອນ ຫຼືເມືອງສະຫວັນ ໄປ. ອັນນີ້ແມ່ນຮອດວົງວຽນອາຊຽນເນາະພີ່ນ້ອງ. ວົງວຽນອາຊຽນມັນຈະເປັນທຸງຊາດຂອງແຕ່ລະປະເທດ ທຸງຊາດເປັນ 10 ປະເທດ ມີສິງກະໂປ ມີລາວ ມີໄທ ມີມາເລ ອິນໂດ 10 ປະເທດອາຊຽນເຮົາພີ່ນ້ອງ. ຮູ້ສຶກງົດງາມຫຼາຍຂອງວົງວຽນອາຊຽນເຮົານີ້ເນາະພີ່ນ້ອງ ເອັຟຊີເນາະ. ໂອ້ ເຫັນບໍ່? ໂອ້ໂຫ ງາມຫຼາຍພີ່ນ້ອງ. ນີ້ຄືວົງວຽນອາຊຽນເນາະ ຢູ່ທີ່ຕົວເມືອງສະຫວັນນະເຂດເນາະ ສວນສາທາລະນະນະຄອນໄກສອນ. ຕອນນີ້ກໍມີວົງວຽນອີກພີ່ນ້ອງ ວົງວຽນໜຶ່ງກໍຄືກອງຕົບ ຫຼືກອງຕຸ່ມບໍ່? ວົງວຽນອີ່ຫຍັງກໍເອີ້ນນີ້ເວີຍ ກອງຫຍັງກໍ ກອງຕຸ່ມບໍ່? ກອງຕີເນາະ ຈະເປັນກອງແບບນີ້ນະພີ່ນ້ອງ ເອັຟຊີເນາະ. ເພິ່ນບອກວ່າແຕ່ລະຊົນຊາດຊົນເຜົ່າມັນມີຮູບນະພີ່ນ້ອງເນາະ. ຈະເປັນວົງວຽນອີກວົງວຽນໜຶ່ງເນາະພີ່ນ້ອງເນາະ. ງາມຫຼາຍພີ່ນ້ອງ ເອັຟຊີ ແຕ່ລະຊົນເຜົ່າລາວ ລາວນີ້ນະພີ່ນ້ອງ. ເຫັນບໍ່? ເຈົ້າຕີກອງພີ່ນ້ອງ ເອັຟຊີເນາະ. ເອົາ ພີ່ນ້ອງ ບັນຍາກາດເຮົານີ້ ເຂົາເອີ້ນຢູ່ແຖວນີ້ແມ່ນ ເຂົາເອີ້ນສະໜາມຫຼວງເນາະ ເອັຟຊີເນາະ. ສະໜາມຫຼວງ. ໂອ້ຍ ຝົນຕົກພີ່ນ້ອງ. ເມືອງສະຫວັນນະເຂດເນາະພີ່ນ້ອງ ເປັນເມືອງທີ່ເປັນແດນແຫ່ງແດນໄດໂນເສົາເນາະພີ່ນ້ອງ ເອັຟຊີເນາະ. ເອົາ ພີ່ນ້ອງ ມາ ຄືຖະໜົນເຂົ້າໜຽວບໍ່ເອີ້ນ ຍາມສົງການເຂົາເຈົ້າຈະຫຼິ້ນຢູ່ໃນນີ້ພີ່ນ້ອງ ເຕັມເລີຍນີ້ເນາະພີ່ນ້ອງ ເອັຟຊີເນາະ. ຖະໜົນເຂົ້າໜຽວ ເສັ້ນໃຈກາງເມືອງເລີຍເນາະ. ຄືວົງວຽນກະຕິບເຂົ້າພີ່ນ້ອງ ມີແຄນພ້ອມ. ໂອ້ໂຫ ອັນນີ້ຫາກັນແລ້ວເລີຍພີ່ນ້ອງ ງາມອີ່ຫຼີເນາະ. ນີ້ຄືວົງວຽນ ວົງວຽນເນາະ ວົງວຽນກະຕິບເຂົ້າ. ໂອ້ ຄືຂະໜາດພີ່ນ້ອງເອີຍ ຄືຕິບເຂົ້າເລີຍພີ່ນ້ອງ ເອັຟຊີ ເອັຟຊີທາງຝັ່ງໄທເຮົາ ເຫັນບໍ່? ຖ້າຜູ້ໃດມາທ່ຽວສະຫວັນນະເຂດ ຢ່າລືມມາເບິ່ງວົງວຽນນີ້ພ້ອມພີ່ນ້ອງ. ອັນນີ້ຈະເປັນ ເຂົາເອີ້ນວ່າຖະໜົນສອງເລນ. ກຳລັງຈະຂັບລົດໄປທີ່ວົງວຽນຮູບປັ້ນ ອີ່ຫຍັງກໍເອີ້ນ ຮູບປັ້ນບ່ອນອັນນັ້ນ ສັນຍະລັກຂອງການມັດແຂນເນາະພີ່ນ້ອງເນາະ ມັດແຂນຜູກແຂນເນາະພີ່ນ້ອງເນາະ. ບໍ່ຈັກເຂົາເອີ້ນອີ່ຫຍັງ ເຮົາກໍບໍ່ຮູ້ເນາະ ຄືກັນຄືດຽວພີ່ນ້ອງເນາະ. ແລ້ວກໍມັນມີຮູບອົງມັງ ຫຼືວ່າຮູບກວາງພີ່ນ້ອງ ເອັຟຊີເນາະ. ຕໍ່ໄປຈະໄປທົ່ວວົງວຽນສະຫວັນນະເຂດເຮົາເນາະ. ອັນນີ້ກໍຊື່ວົງວຽນອີກວົງວຽນໜຶ່ງເນາະພີ່ນ້ອງເນາະ ເອັຟຊີເນາະ. ຈັກເຂົາເອີ້ນອີ່ຫຍັງເນາະ ຕົວເຂົາມັດແຂນເນາະພີ່ນ້ອງເນາະ. ເປັນວົງວຽນ ວົງວຽນອີກວົງວຽນໜຶ່ງ ເອັຟຊີເນາະ. ຄືແຕ່ພຸ້ນແມ່ນເຮົາມາແຕ່ເຊໂນພີ່ນ້ອງເນາະ. ອັນນີ້ເຮົາຈະເຂົ້າໃນຕົວເມືອງ ແລ້ວໄປແລ່ນແຄມຂອງ ວົງວຽນຕົວນີ້ເນາະພີ່ນ້ອງ ເອັຟຊີເນາະ. ວົງວຽນນີ້ກໍວົງວຽນອີກວົງວຽນໜຶ່ງ. ບ່ອນນີ້ແມ່ນເຂົາເອີ້ນວ່າ ແຕ່ເກົ່າເຂົາເອີ້ນວ່າ 11 ແຍກພີ່ນ້ອງ. ນີ້ຄືວົງວຽນອົງມັງເນາະ ພາສາລາວເອີ້ນວ່າອົງມັງ ວ່າພາສາໄທ ນີ້ວົງວຽນຮູບ ມັນເປັນຮູບກວາງພີ່ນ້ອງ ເຂົາອະນຸລັກໄວ້ຢູ່ທີ່ເມືອງຊົນເນາະ ສວນມັນ ເມືອງຊົນ ໃນສະຫວັນນະເຂດເຮົານີ້ແຫຼະພີ່ນ້ອງ. ນີ້ແມ່ນທາງຈະໄປແຄມ ໂອ້ ໂຫ ເທົ່າ ເສັ້ນຂຶ້ນເນາະ ນີ້ເຮົາຈະໄປທາງແຄມຂອງນະ ເອັຟຊີເນາະ. ຄືສະຫວັນນະເຂດເຮົານະ ມັນຕົງກັນຂ້າມກັບຈັງຫວັດມຸກດາຫານເນາະ ທາງຝັ່ງໄທ. ນີ້ຄືສວນສາທາລະນະບ່ອນອອກກຳລັງກາຍນີ້ ແຕ່ວ່າຝົນຕົກ ບໍ່ຄ່ອຍມີຄົນມາແລ່ນ ໄປແຄມຂອງພີ່ນ້ອງເນາະ. ນີ້ແມ່ນທາງໄປແຄມຂອງພີ່ນ້ອງ ເອັຟຊີເນາະ. ໂອ້ ແຄມປິງ ໂອ້ ມີຮ້ານແຄມປິງນະ ແຄມ ອຸດົມສຸກແຄມປິງພີ່ນ້ອງ ແຄມຂອງນະພີ່ນ້ອງເນາະ. ເຮືອແພເມືອງຟ້າ ນີ້ຄືມຸກດາຫານ ຈັງຫວັດມຸກດາຫານເນາະ ເອັຟຊີເນາະ. ຖ້າວ່າເອັຟຊີມຸກດາຫານຕິດຕາມຊ່ອງຢູທູບປ້ານ້ອຍ ຄອມເມັນມາໄດ້ເດີພີ່ນ້ອງ ເອັຟຊີເນາະ. ຈັງຫວັດມຸກດາຫານເນາະ ນີ້ຜ່ານສະຫວັນນະເຂດເນາະ ມັນຂ້າມກັບຈັງຫວັດມຸກດາຫານ ເອັຟຊີເນາະ. ໄປເບິ່ງເນາະ ເຂົາເຈົ້າຂາຍເຄື່ອງພີ່ນ້ອງ ເອັຟຊີເນາະ. ໂອ້ ເຫັນບໍ່? ກ່ອນອື່ນກໍເຮົາບໍ່ຝາກລົດນຳບໍ? ບໍ່ຝາກເນາະ ເນາະ ພີ່ນ້ອງເອັຟຊີເນາະ. ມາ ເຫັນບໍ່? ຕະຫຼາດລາວຈະເລີນເນາະ ເອີ້ນຕະຫຼາດລາວຈະເລີນ ເຂົາຂາຍຂອງກິນອີ່ຫຍັງຕ່າງໆ ພີ່ນ້ອງເອັຟຊີເນາະ. ນີ້ຄືບັນຍາກາດຂອງຕະຫຼາດນີ້ ຈະເປັນຊິປະມານນີ້ແຫຼະ ລາວຈະເລີນເນາະ ພີ່ນ້ອງເອັຟຊີ. ເຂົາເຈົ້າກໍຂາຍເຄື່ອງ ແລ້ວກໍເຂົາເຈົ້າກໍມາທ່ຽວພຸ້ນ ຈະເປັນປະມານນັ້ນແຫຼະ. ກໍຈະເປັນແຄມຂອງທີ່ຕົວເມືອງສະຫວັນເຮົາເນາະ ເປັນເຂົາເຈົ້າຮ້ານຂາຍເຄື່ອງເນາະ. ຍາມແລງ ບັນຍາກາດຍາມແລງ ເຂົາເຈົ້າມາອອກກຳລັງກາຍເນາະ ພີ່ນ້ອງເອັຟຊີເນາະ. ມາເດີ ຢູ່ແຕ່ພຸ້ນແມ່ນເຂົາເຈົ້າຍ່າງເນາະ ບັນຍາກາດ ຕົວນັ້ນມັນຈັງຫວັດມຸກດາຫານເຮົາເນາະ ພີ່ນ້ອງເອັຟຊີ. ເຫັນບໍ່? ນີ້ເປັນຄືບັນຍາກາດຍາມແລງທີ່ເຂົາເຈົ້າມາຊົມມາທ່ຽວເນາະ ພີ່ນ້ອງ FC ສາມາດມາຊົມມາທ່ຽວໄດ້ເນາະ. ມ່ວນຫຼາຍພີ່ນ້ອງເນາະ ຄົນກໍເລີ່ມຫຼາຍຂຶ້ນເນາະ ແຕ່ວ່າເຮົາຊິເຂົ້າໄປໃນຕະຫຼາດລາວຈະເລີນພຸ້ນກ່ອນເນາະ ພີ່ນ້ອງ FC ເນາະ. ຈະເຂົ້າໄປທາງໃນກ່ອນເນາະ ພີ່ນ້ອງ FC ເນາະ. ກ່ອນອື່ນກໍຊິ ມັນມີຄືຕະຫຼາດລາວຈະເລີນ ເຂົາເອີ້ນວ່າເປັນຕະຫຼາດກາງຄືນເນາະ ພີ່ນ້ອງເນາະ ແຄມຂອງເລີຍເນາະ ພີ່ນ້ອງ. ດຽວເຮົາ ຈັກໜ້ອຍເຮົາຊິກັບໄປທາງເກົ່າຂອງເຮົາເນາະ ແລ້ວກໍເຮົາຊິເຂົ້າໄປເບິ່ງທາງໃນກ່ອນເນາະ ພີ່ນ້ອງເອີຍ. ມາ ເຂົ້າໄປເບິ່ງທາງໃນນຳກັນເນາະ ພີ່ນ້ອງ. ເຂົາເຈົ້າວ່າມ່ວນຫຼາຍເນາະ ຈະເປັນເຂົາເຈົ້າຂາຍເຄື່ອງ ມີຫຼາຍຢ່າງ ມີຂອງກິນກໍຖືກໆເດ້ພີ່ນ້ອງ. ຂອງກິນກໍປະມານ 50 ບາດເນາະ ນ້ຳກໍປະມານ 50 ບາດ ເປັນນ້ຳປັ່ນ ຫຼືວ່ານ້ຳໝາກໄມ້ເນາະ ພີ່ນ້ອງ FC ເນາະ. ເຫັນບໍ່ ຄົນກໍເລີ່ມຫຼາຍເນາະ ຖ້າມືດໆກວ່ານີ້ແມ່ນຈະຫຼາຍກວ່ານີ້ເນາະ ຄົນເຂົາເຈົ້າໄປ ພີ່ນ້ອງເນາະ. ມາພີ່ນ້ອງ ເປັນບັນຍາກາດທີ່ເຂົາເຈົ້າຂາຍເຄື່ອງເນາະ. ໄປພີ່ນ້ອງ ເຂົ້າໄປໃນບັນຍາກາດເຂົາເຈົ້າຂາຍເຄື່ອງພີ່ນ້ອງ ຂອງກິນເນາະ. ໂອ້ໂຫ ໝາກເຂືອບັກໃຫຍ່ເລີຍພີ່ນ້ອງ. ບັນຍາກາດຄືເຮົາຈະເຂົ້າໄປທາງໃນເນາະ ທົ່ວຂ້າງໃນເນາະ ພີ່ນ້ອງ FC ເນາະ. ແລ້ວກະຊິເຂົ້າໄປເບິ່ງເນາະ ນີ້ຄືຄົນຍັງບໍ່ຫຼາຍ ເພາະວ່າຝົນຕົກນີ້ພີ່ນ້ອງ. ຝົນບໍ່ໄດ້ຕົກແມ່ນເຂົາເຈົ້າກໍຫຼາຍເລີຍເນາະ ເຂົາເຈົ້າໄປທ່ຽວເນາະ. ມີການອາຫານການກິນເນາະ ມີຫຼາຍຢ່າງເຂົາເຈົ້າຂາຍ. ຄືຕະຫຼາດກາງຄືນລາວຈະເລີນທີ່ແຂວງສະຫວັນນະເຂດເຮົາເນາະ. ຄັ້ງໜຶ່ງບ່າວໝໍເລີຍເຄີຍໄປຖ່າຍແລ້ວພີ່ນ້ອງ FC ເນາະ. ຄັ້ງໜຶ່ງກະເຄີຍໄປຖ່າຍແລ້ວເນາະ ແຕ່ວ່າຕອນນັ້ນກະຍັງບໍ່ທັນໄດ້ຜ່ານ. ຝາກພີ່ນ້ອງກົດໄລກົດແຊເນາະ ຖ້າ FC ທາງຝັ່ງໄທເຮົາໄດ້ມາຫັ້ນນະ ກະຢ່າລືມມາທ່ຽວໄດ້ເນາະ ມາຊົມໄດ້ ມີອາຫານການກິນແຊບໆຫຼາຍເນາະ ທີ່ຊື້ເນາະ. ບັນຍາກາດຄືທົ່ວທີ່ຕົວເມືອງສະຫວັນເນາະ ຄືນະຄອນໄກສອນເນາະ ເປັນຕະຫຼາດກາງຄືນເນາະ. ມາເຂົາກໍເລີ່ມແບບມາທ່ຽວ ອາຫານການກິນ ໂອ້ຍ ແຊບຫຼາຍພີ່ນ້ອງເນາະ. ຈັກໜ້ອຍບ່າວໝໍເລີຍຊິໄປກິນຄືກັນ ແຕ່ວ່າຊິເລາະຖ່າຍໃຫ້ FC ໄດ້ເບິ່ງກ່ອນເນາະ ທົ່ວໆນີ້ກ່ອນ. ຕອນນີ້ເຮົາຊິອອກຈາກຕະຫຼາດລາວຈະເລີນແລ້ວເນາະ ເຮົາຊິຍ່າງໄປ ດຽວຂາຍເຄື່ອງພີ່ນ້ອງ FC. ໂອ້ໂຫ ຂອງກິນຫຼາຍເລີຍເນາະ. ເຮົາຊິເລາະອອກໄປເລີຍ ອອກໄປຫາກິນເຂົ້າກັນ ຫິວເຂົ້າແລ້ວພີ່ນ້ອງ. ວ່າເອົາແຕ່ເລາະຖ່າຍຄອນເທັນເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈໃນການຄລິບຕໍ່ໄປເດີ. ຖ້າຜູ້ໃດ FC ທາງຝັ່ງໄທເຮົາ ຫຼືວ່າຕ່າງແຂວງເນາະ ກໍສາມາດມາທ່ຽວໄດ້ທີ່ຕະຫຼາດລາວຈະເລີນ ແຂວງສະຫວັນນະເຂດເຮົາເນາະ ເປັນຕະຫຼາດກາງຄືນເນາະ. ຄົນເຂົາເຈົ້າກໍຫຼາຍ ມາຫຼາຍ ມາທ່ຽວຫຼາຍເລີຍພີ່ນ້ອງ ມາຊົມມາທ່ຽວຫຼາຍເນາະ. ເຫັນບໍ່ ໄປ ເຈົ້າຂາຍມີຂອງກິນພຽບເນາະ. ຄົນເຈົ້າເລີ່ມຫຼາຍແລ້ວພີ່ນ້ອງເນາະ. ອ້າວ ເນາະ FC ເນາະ ກະຄລິບນີ້ກະຈົບພຽງສ່ຳນີ້. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ໃຫ້ກຳລັງໃຈໃນການເຮັດຄລິບກັນຕໍ່ໄປເນາະ ເນາະພີ່ນ້ອງເນາະ. ຄື ອ້າວ ພີ່ນ້ອງ ພາເບິ່ງນີ້ແຫຼະ ຊື່ຕະຫຼາດ ເຫັນບໍ່ ລາວຈະເລີນ. ເອົາ ປິດຄລິບສ່ຳນີ້ເດີພີ່ນ້ອງເດີ. ນີ້ພີ່ນ້ອງ ຈະເປັນປະມານນັ້ນແຫຼະ ຊົງຕະຫຼາດທາງນອກເນາະ ເຂົ້າໄປໃນ ເຫັນບໍ່ ພີ່ນ້ອງ FC.